າຍ ຕາຍ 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 ຄ່າໄຟຕັ້ງລ້ານຫ້າ. ແມ່ນຫຍັງລະ? ແມ່ນຫຍັງ? ກໍຄ່າໄຟຫັ້ນຕົວະ. ເອົ້າ ເບິ່ງດີໆແດ່ ໜັກເຕີບຢູ່ເດືອນນີ້ນະ. ລ້ານຫ້າ ຕາຍ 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 ຄ່າໄຟຕັ້ງລ້ານຫ້າ ແມ່ນມັນໄປແພງນຳອີ່ຫຍັງລະບາດນີ້? ແມ່ນຫຍັງລະລ້ານຫ້າ? ເອົາມາເບິ່ງດູ ເວົ້າໄປແລ້ວເຈົ້າກໍໄດ້ເນາະ. ໂອ້ ມັນລ້ານຫ້າອີ່ຫຼີໂຕນີ້ນະ. ສົງໄສເປັນນຳແອແຫຼະນີ້ນະ ແພງນຳແອນີ້ແຫຼະ ເພາະວ່າເປີດແອຫຼາຍເດ້ເດືອນນີ້ນະ ເປີດຫຼາຍມື້ໂພດ. ເຈົ້າບໍ່ຕ້ອງໂທດວ່າແອ ວ່າຄ່ານັ້ນຄ່ານີ້ ເຈົ້າເບິ່ງສະພາບເຮືອນເຈົ້າດູ ເຈົ້າຕີຕາເບິ່ງດູ ເພດານກໍບໍ່ມີ ເຮືອນກໍເປັນຈົ່ງໂປ່ງຈັ່ງເປ່ງຢູ່ ເຈົ້າເອົາຫຍັງຄຶດມາເອົາແອມາຕິດໃສ່ເຮືອນນີ້ນະ ຮະ? ລົມມັນກໍອອກບ່ອນນັ້ນ ຜິວບ່ອນນັ້ນເປັນໂປ່ງຈົ່ງໂປ່ງຈັ່ງເປ່ງຫັ້ນ ແອມັນກໍບໍ່ເຢັນ ເປືອງໄຟຊັ້ນລະບໍ? ເຈົ້າເອົາສ່ວນໃດຄຶດເອົາແອມາຕິດ ເພດານກໍບໍ່ມີ. ໂອ້ຍ ໂອ້ຍ ກະຈັກແຫຼະ ຂ້ອຍເຫັນເຂົາເຈົ້າໂຄສະນາວ່າຕິດປຸບລະເຢັນປັບ ຂ້ອຍບໍ່ໄດ້ສົນວ່າເຮືອນໄມ້ເຮືອນກໍ່ ຂ້ອຍກໍມາຕິດໂລດແຫຼະ ມັນຊິເປັນແນວໃດ? ບໍ່ແມ່ນເຮືອນໄມ້ເຮືອນປູນ ເຈົ້າກໍເບິ່ງບ້ານເບິ່ງເມືອງເພິ່ນແດ່ ຜູ້ໃດພາເຈົ້າເຮັດແນວນີ້ ຖາມນີ້ດູ. ຄັນເຈົ້າຮູ້ວ່າມັນບໍ່ເຢັນ ມັນບໍ່ຄັກບໍ່ແນ່ ເຈົ້າຄືບໍ່ຫ້າມຂ້ອຍແຕ່ຕອນເຂົາມາຕິດຕັ້ງພຸ້ນ? ຈັກລະ ບໍ່ຄິດວ່າຊິໄດ້ຜົວປຶກຜົວໂງ່ປານນີ້ ແລ້ວເຈົ້າຄຶດໃສ່ຂ້ອຍໂດ ຈະເອົາເງິນໃສມາຈ່າຍຄ່າໄຟບາດນີ້ນະ? ໂອ້ເນາະ ເຈົ້າກໍໄດ້ເນາະ ເບິ່ງກ່ອນເດີ ຂ້ອຍຄຶດເບິ່ງກ່ອນເດີ. ເນາະ ບໍ່ຍາກດອກຊັ້ນນະ ຂ້ອຍຈ່າຍເອງກໍໄດ້. ແມ່ນຫຍັງ? ແມ່ນສຽງອີ່ຫຍັງມື້ກີ້ນີ້? ແມ່ນຂໍ້ຄວາມອີ່ຫຍັງ? ເຈົ້າໄປເອົາເງິນຢູ່ໃສມາຈ່າຍຄືໄວແທ້? ເຮີ້ຍ ສ່ຳເງິນລ້ານຫ້າ ເຈົ້າເບິ່ງດູ ເງິນເຂົ້າບັນຊີຂ້ອຍຕັ້ງວ່າລ້ານເຈັດ ອັນສ່ຳນັ້ນຊິມີບັນຫາອັນເດີ ລ້ານຫ້າ. ໂອ້ຍ ລ້ານເຈັດ ແມ່ນເງິນອີ່ຫຍັງຂອງເຈົ້າ? ເອົ້າ ກໍເງິນສ້າງລາຍໄດ້ຈາກເລກແນະນຳໃນແອັບຫວຍໄອເຕັກຫັ້ນເດ. ຮະ? ຈາກແອັບເລກໄອເຕັກ? ແມ່ນແລ້ວ ເບີກຈ່າຍທຸກງວດອີກ ບໍ່ຕ້ອງລໍຖ້າທ້າຍເດືອນ. ພຽງແຕ່ແນະນຳໝູ່ມາຊື້ເລກ ຜ່ານເລກແນະນຳຂອງຂ້ອຍໃນແອັບຫວຍໄອເຕັກ ກໍຮັບເລີຍສູງສຸດ6%ຂອງຍອດຂາຍ. ນີ້ເດ້ ງວດນີ້ກໍເຂົ້າລ້ານເຈັດແລ້ວເດ້ ອັນສ່ຳຄ່າໄຟລ້ານຫ້າຈ່າຍໄປ ເຫຼືອ200,000 ຂ້ອຍພາເຈົ້າໄປກິນປີ້ງເປັດ ເບຍຄົນລະປ໋ອງ ອາອາມ ອາອາມ ຫວານຈ້ວຍຊັ້ນລະບໍ? ໂອ້ ຄັກໂຕນີ້ ຂ້ອຍຄິດວ່າໄດ້ຜົວໂງ່ ທີ່ແທ້ໄດ້ຜົວສະຫຼາດໂຕນີ້. ໄປ ໄປ ລູກເຕົ້າ ໄປ ໄປຮ້ານປີ້ງເປັດ ລົງມາ ລົງມາ ມາ ມາ ນີ້ລູກ ລູກ ລູກ ຊິຖ່າຍນະ ຮ້ານປີ້ງເປັດ.